ສະໜາເນາະ ກະວ່າທາງນີ້ເດີພີ່ນ້ອງເດີ. ທາງກຳມະການເຮົາ ກະຍົກມືໃສ່ເຕົ້າເຕົ້າໃສ່ຫົວຫຼາຍໜ້ອຍ ບໍ່ວ່າກັນພີ່ນ້ອງເອີຍ ມີສິບມີຫ້າເນາະ. ທ່ານມາກະບໍ່ຈົມ ແມ່ນຊິໄດ້ນ້ອຍໆ ເອົາໃຈເຈົ້າຜູ້ມີເດີພີ່ນ້ອງເດີ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄົນພີ່ນ້ອງ ມື້ນີ້ພົບກັບຊ່ອງບັກກະສອນນອນນາອີກຄືເກົ່າເນາະພີ່ນ້ອງ. ມື້ນີ້ເປັນມື້ໃສ່ບາດພີ່ນ້ອງເອີຍ ວັນສິນ 15 ຄ່ຳ ເດືອນ 3 ລາວເນາະພີ່ນ້ອງ. ມື້ນີ້ເປັນມື້ສຸດທ້າຍຂອງງານບຸນ ມື້ນີ້ຈະມີການຕັກບາດ ມື້ສຸດທ້າຍພີ່ນ້ອງເອີຍ. ອັນນີ້ຈະເປັນບັນຍາກາດລອບໆເນາະ. ມາພີ້ ໄທມາພີ້. ສ່ວນດ້ານເທິງຈະເປັນການໃສ່ບາດເຂົ້າຈີ່ພີ່ນ້ອງ ເພິ່ນນະ ເຂົ້າຈີ່ 1000 ກ້ອນເນາະພີ່ນ້ອງ ຢູ່ດ້ານເທິງ. ຢູ່ດ້ານລຸ່ມຈະເປັນໃສ່ບາດ ໃສ່ບາດທຳມະດາເນາະພີ່ນ້ອງ. ປະກອບໄດ້ທັງສີ່ ຄືອາຍຸ ວັນນະ ສຸຂະ ພະລະ ພາລະກິດເຮົາກໍເສັດສິ້ນໄປແລ້ວເນາະ. ຕັກບາດຢາດນ້ຳ ທຳບຸນທຳກຸສົນ ເສັດສິ້ນແລ້ວຮຽບຮ້ອຍ ກໍຫັນໜ້າຫັນຕາມາຝາກຊື່ຝາກສຽງມາທັງທີ ນີ້ກໍມາອີກແລ້ວ ແກ້ວແດງສັນທາດີ ໄດ້ມີແມ່ອອກຊື່ວ່າ ຄອບຄົວ ຈະເລີນພອນ ສັດທາຍາດໂຍມ ຢາກຮ່ວມໂມທະນາຕໍ່ຍອດຕໍ່ລຳ ສົມທົບທຶນສ້າງສາລາທຳ ອຸດົມສຸກ ເມືອງເຊໂປນ ຫຼືຢາກສ່ຽງໂຊກສ່ຽງຊະຕາ ກໍຈະເລີນພອນໄດ້ເດີ. 42,000 ກີບ ບໍ່ເອົາເດີ 42,000 ມັນໜ້ອຍ ເອົາ 40,000 ສາທຸ. ຕໍ່ມາມີແມ່ອອກຊື່ວ່າ ແມ່ອອກຈັນເພັງ ມາຈາກນາຈານ ເມືອງອາດສະພອນ ເມືອງອຸທຸມພອນ ບໍ່ ສະຫວັນນະເຂດ ມີປັດໄຈອີກ 50,000 ກີບ. ອໍ ສາທຸ ທານໄປແລ້ວຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນວ່າງ ທານໄປແລ້ວກໍໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າ ມື້ແລງເງິນໄຫຼນອງທອງໄຫຼມາ ທັງລົ້ນໃຫ້ເກີນຄົນທັງໂລກ ໂຊກໃຫ້ໄຫຼຫຼັ່ງເຂົ້າ ອັນຮ້າຍຢ່າພານດົນບັນດານ ເອົາຄຸນພະບໍລົມທາດເຈົ້າ ເຈົ້າແຖບຄຳເຫຼືອງ ນຳໄປຄຸ້ມໄປຄອງ ໄປປົກປັກຮັກສາຄອບຄົວໃຫ້ຢູ່ດີມີແຮງ ປັກກຸມຊຸມເຢັນ ມີແຕ່ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນ ສາທຸ. ຕໍ່ມາມີ